ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມັນມີນັກການເມືອງຍິງໃຈກ້າ ຫຼືວ່າຍິງແກ່ງຄົນໜຶ່ງຂອງສະເປນ ເຊິ່ງນາງຊື່ວ່າ ໄອໂອນ ເບລາລາ ເນາະ, ໄອໂອນ ເບລາລາ ເຊິ່ງເປັນນັກການເມືອງຂອງປະເທດສະເປນນັ້ນ ກໍໄດ້ອອກມາບອກກັບສຳນັກຂ່າວ ຫຼືວ່າອອກມາບອກຊາວໂລກວ່າ ອາເມລິກາ, ອິດສະຣາເອວ ຄືໄພຄຸກຄາມຕໍ່ສັນຕິພາບໂລກ, ຄືໄພຄຸກຄາມອັນຍິ່ງໃຫຍ່ຂອງມວນມະນຸດເດ້. ຂ້າພະເຈົ້າຟັງແລ້ວ ມັນແມ່ນບໍ່ເດ້ເນາະ? ແຕ່ຄິດໄປຄິດມານີ້ ມັນກໍແມ່ນຄວາມຂອງນາງວ່າເດ້ເນາະ, ແມ່ນຄວາມລາວວ່າແທ້ເດ້ເນາະ. ອາເມລິກາກັບອິດສະຣາເອວນີ້ ເປັນໄພຄຸກຄາມໃຫຍ່ສຸດຂອງມວນມະນຸດໂລກກໍວ່າໄດ້. ເປັນຫຍັງຈຶ່ງວ່າຊັ້ນ? ລາວໄດ້ກ່າວວ່າ ເຂົາເຈົ້າໃນທີ່ນີ້ກໍໝາຍຄວາມວ່າອາເມລິກາກັບອິດສະຣາເອວນັ້ນແຫຼະ ໄດ້ເລີ່ມໂຈມຕີປາເລສໄຕນ໌, ເລບານອນ, ລີເບຍ, ຊີເຣຍ, ອີຣັກ, ອັຟການິສຖານ ແລະກໍລວມມາເຖິງເຢເມນ, ເວເນຊູເອລາ ແລະກໍສຸດທ້າຍກຳລັງດຳເນີນການໄປຢູ່ໃນປັດຈຸບັນນີ້ ກໍຄືທຳການຮຸກຮານ ແລະກໍໂຈມຕີປະເທດອີຣານເດ້. ລາວວ່າຈັ່ງຊັ້ນເດ້. ໝາຍຄວາມວ່າສິ່ງຕ່າງໆທັງໝົດນັ້ນ ບໍ່ແມ່ນປະເທດຈີນ, ບໍ່ແມ່ນປະເທດຣັດເຊຍ, ບໍ່ແມ່ນປະເທດຄິວບາ, ບໍ່ແມ່ນປະເທດເກົາຫຼີເໜືອ, ບໍ່ແມ່ນປະເທດອັນຄອມມູນິດທັງຫຼາຍນະ ໄປໂຈມຕີ ຫຼືວ່າໄປເຂັ່ນຂ້າຮາວີ ຫຼືວ່າເປັນໄພຄຸກຄາມຕໍ່ມວນມະນຸດໂລກ. ບໍ່ແມ່ນ ທ່ານຜູ້ຊົມ. ແລະກໍບັນດາປະເທດທຶນນິຍົມຕ່າງໆ ບໍ່ວ່າຈະຢູ່ໃນສະຫະພາບຢູໂຣບກໍດີ ກໍຍັງບໍ່ແມ່ນອັນຜູ້ທີ່ເປັນໄພຄຸກຄາມຕໍ່ມວນມະນຸດເດ້. ແຕ່ວ່າແມ່ນສະຫະລັດອາເມລິກາກັບອິດສະຣາເອວ. ເພາະຄືສິ່ງທີ່ລາວເລົ່າມານີ້ແຫຼະເນາະ, ສະຫະລັດອາເມລິກາກັບອິດສະຣາເອວນັ້ນ ທ່ຽວໄປເຂັ່ນຂ້າຮາວີ, ທ່ຽວໄປກໍ່ຫາຜິດປະເທດນັ້ນປະເທດນີ້, ເກາະຜິດປະເທດນັ້ນປະເທດນີ້, ໄປເຮັດສົງຄາມກັບປະເທດນັ້ນປະເທດນີ້, ກ່າວຫາຄຸກຄາມປະເທດນັ້ນປະເທດນີ້ວ່າເປັນໄພຄຸກຄາມແນວນັ້ນແນວນີ້ ແນວນັ້ນເດ້. ແຕ່ວ່າໃນຄວາມເປັນຈິງແລ້ວມັນບໍ່ແມ່ນ, ມັນບໍ່ແມ່ນຕາມທີ່ສະຫະລັດອາເມລິກາກ່າວອ້າງ. ບໍ່ວ່າຈະເປັນກ່າວຫາໃຫ້ອີຣັກວ່າມີອາວຸດຮ້າຍແຮງໄວ້ໃນຄອບຄອງກໍດີ, ບັດສຸດທ້າຍແລ້ວໄປກວດກໍບໍ່ພົບ, ເຫັນບໍ່ ວ່າລີເບຍເປັນອັນຜູ້ນຳຜະເດັດການເນາະ, ສົ່ງເສີມກຸ່ມກໍ່ການຮ້າຍ ໄປມັນກໍບໍ່ມີເນາະ, ໄປກວດແລ້ວມັນກໍບໍ່ມີ. ບາດລີເບຍລົ້ມລະລາຍ, ປັດຈຸບັນນີ້ກາຍເປັນລັດລົ້ມລະລາຍ, ກາຍເປັນລັດລົ້ມເຫຼວເນາະ, ບໍ່ສາມາດປົກຄອງຕົນເອງໄດ້. ນອກຈາກນັ້ນ ຄືປາເລສໄຕນ໌ ດັ່ງທີ່ພວກເຮົາເຫັນນີ້ແຫຼະ ກໍຖືກອາເມລິກາກັບອິດສະຣາເອວເຂົ້າໄປປຸ້ນສະດົມເອົາແຜ່ນດິນຂອງອັນປາເລສໄຕນ໌. ປັດຈຸບັນນີ້ຫາແຜ່ນດິນຊິຢູ່ແທບຊິບໍ່ມີ ທ່ານຜູ້ຊົມ. ແລະທີ່ສຳຄັນ ຄຳວ່າສິດທິມະນຸດ ຫຼືວ່າການເຄົາລົບສິດທິມະນຸດກໍດີເນາະ, ການເຄົາລົບປະຊາທິປະໄຕກໍດີ ອີ່ຫຍັງຕ່າງໆນີ້ນະ, ສິ່ງທີ່ອາເມລິກາກ່າວອ້າງອອກໄປນັ້ນ ມັນເປັນເຟກນິວໂດຍສິ້ນເຊີງ ທ່ານຜູ້ຊົມ. ບໍ່ມີປະເທດໃດທີ່ຈະລະເມີດສິດທິມະນຸດ ຫຼືວ່າອັນລະເມີດອະທິປະໄຕຂອງປະເທດອື່ນໄດ້ຫຼາຍເທົ່າກັບສະຫະລັດອາເມລິກາກັບອິດສະຣາເອວເດ້. ອາເມລິກາກັບອິດສະຣາເອວນີ້ເຮັດໃຫ້ປະເທດຕ່າງໆໃນຂອບເຂດທົ່ວໂລກນີ້ໄດ້ຮັບຄວາມເດືອດຮ້ອນກັນທົ່ວໜ້າເນາະ, ບໍ່ສະເພາະແຕ່ປະເທດໃດປະເທດໜຶ່ງ. ປະເທດລາວຂອງພວກເຮົາກໍເປັນໜຶ່ງໃນນັ້ນເນາະ, ກໍໄດ້ຮັບຄວາມເດືອດຮ້ອນຈາກການກະທຳຂອງສະຫະລັດອາເມລິກາເຊັ່ນດຽວກັນ. ຄືສະຫະລັດອາເມລິການີ້ຂົນລະເບີດຂ້າມນ້ຳຂ້າມທະເລມາຈາກສະຫະລັດອາເມລິການັ້ນ ມາຖິ້ມໃສ່ປະເທດລາວຫຼາຍເຖິງ 3 ລ້ານໂຕນ, ເກືອບ 250 ລ້ານລູກ ແລະ ຍັງປະມານຢູ່ 80 ລ້ານລູກ ຫຼື ປະມານຢູ່ 30% ຂອງລະເບີດທີ່ຍັງບໍ່ທັນແຕກນະ, ກໍຍັງອັນເປັນຝັນຮ້າຍ ຫຼອກຫຼອນອັນການດຳລົງຊີວິດ, ຫຼອກຫຼອນອັນປະຊາຊົນລາວບັນດາເຜົ່າມາຮອດປັດຈຸບັນນີ້. ໃນທຸກໆປີ ມີຄົນລາວນະທີ່ເສຍຊີວິດ ແລ້ວກໍບາດເຈັບຈາກລະເບີດຍັງບໍ່ທັນແຕກຂອງອາເມລິກາທີ່ເອົາມາຖິ້ມໃສ່ປະເທດລາວນີ້ນະ ປະມານຢູ່ 20 ຫາ 30 ຄົນ. ເບິ່ງແມ ອັນນັ້ນຄືໄພຄຸກຄາມອັນໃຫຍ່ຫຼວງທີ່ສະຫະລັດອາເມລິກາເຮັດກັບປະເທດລາວ. ນອກຈາກນັ້ນ ຊາວປາເລສໄຕນນີ້ນະ ອາເມລິການີ້ ທາງໜ້ານີ້ກໍບອກວ່າ ໂອ້ຍ ສົ່ງເສີມສິດທິມະນຸດແນວນັ້ນແນວນີ້, ພະຍາຍາມປົກປ້ອງສິດທິມະນຸດ, ພະຍາຍາມອັນປາບປາມກຸ່ມທີ່ອັນພະຍາຍາມອັນໄປຮຸກຮານ ຫຼືວ່າຄຸກຄາມເລື່ອງສິດທິມະນຸດແນວນັ້ນແນວນີ້. ແຕ່ວ່າໃນຄວາມເປັນຈິງແລ້ວ ເຮົາມາເບິ່ງປາເລສໄຕນແຕກຕ່າງກັນໂດຍສິ້ນເຊີງ ທ່ານຜູ້ຊົມ. ປາເລສໄຕນນີ້ ກ່ອນທີ່ອິດສະຣາເອວຈະເຂົ້າໄປ ເຂົາເອີ້ນວ່າປຸ້ນສະດົມເອົາດິນແດນຂອງປາເລສໄຕນ, ກ່ອນທີ່ຈະເຂົ້າໄປບຽດຍຶດຂ້າເຈົ້າເອົາຂອງຂອງຊາວປາເລສໄຕນໄດ້ນັ້ນ ແມ່ນໄດ້ຮັບການສະໜັບສະໜູນ ແລະກະໜູນຫຼັງຈາກອາເມລິກາທັງນັ້ນ. ໃນປີໜຶ່ງໆນີ້ ສະຫະລັດອາເມລິກາໄດ້ໃຫ້ການສະໜັບສະໜູນ ແລະກໍຊ່ວຍເຫຼືອເງິນທຶນແກ່ປະເທດອິດສະຣາເອວນັ້ນ ຕາມທີ່ຂ້າພະເຈົ້າຮູ້ໃນເມື່ອກ່ອນນັ້ນ ປະມານຢູ່ 3,000 ລ້ານໂດລາສະຫະລັດ. ອັນນີ້ຄືໃຫ້ລ້າໆນີ້ນະ, ເອົາເງິນພາສີຂອງຄົນອາເມລິການີ້ມາໃຫ້ອິດສະຣາເອວ. ນອກຈາກນັ້ນກໍຍັງໄດ້ສະໜອງອາວຸດຍຸດໂທປະກອນຕ່າງໆໃຫ້ກັບປະເທດອິດສະຣາເອວ ໄປເຮັດສົງຄາມກັບປະເທດອື່ນໆໃນຕາເວັນອອກກາງ, ບໍ່ວ່າຈະເປັນເອົາມາເຂັ່ນຂ້າປະຊາຊົນຊາວປາແລັສໄຕນ໌ບໍ, ຊີເຣຍບໍ, ອີຣັກບໍ, ແລະ ລ່າສຸດນີ້ກໍກັບອີຣານ ທ່ານຜູ້ຊົມ. ເຫັນບໍ່? ລ້ວນແລ້ວແຕ່ໄດ້ຮັບການສະໜັບສະໜູນ ແລະ ກໍຊ່ວຍເຫຼືອຈາກປະເທດສະຫະລັດອາເມລິກາທັງນັ້ນ. ອັນນີ້ຄືຝີມືຂອງສະຫະລັດອາເມລິກາກັບອິດສະຣາເອວ. ບັດນີ້ ເມື່ອກ່ອນນັ້ນພວກເຮົາມັກຊິໄດ້ຍິນວ່າ ສະຫະລັດອາເມລິການັ້ນກ່າວຫາໃຫ້ປະເທດເວເນຊູເອລາ, ກ່າວຫາໃຫ້ຜູ້ນຳຂອງປະເທດລີເບຍ ໂດຍສະເພາະທ່ານກາດາຟີນີ້ວ່າ ເປັນຜູ້ນຳຜະເດັດການ, ເປັນຜູ້ນຳທີ່ບໍ່ເຄົາລົບສິດທິມະນຸດ, ເປັນຜູ້ນຳທີ່ບໍ່ ຫຍັງກໍເອີ້ນວ່າເຄົາລົບກົດໝາຍລະຫວ່າງປະເທດ ອີ່ຫຍັງຕ່າງໆ, ເປັນຜູ້ນຳທີ່ສົ່ງເສີມກຸ່ມກໍ່ການຮ້າຍ, ສົ່ງເສີມກຸ່ມຄ້າຢາ ອີ່ຫຍັງປະມານນີ້ແຫຼະ. ແຕ່ວ່າໃນຄວາມເປັນຈິງແລ້ວ ມັນບໍ່ແມ່ນ ທ່ານຜູ້ຊົມ, ບໍ່ແມ່ນ. ສິ່ງທີ່ສະຫະລັດອາເມລິກາກ່າວອ້າງມາທັງໝົດນັ້ນ ລ້ວນແລ້ວແຕ່ເປັນການໃສ່ຮ້າຍປ້າຍສີ, ລ້ວນແລ້ວແຕ່ເປັນຂໍ້ອ້າງເພື່ອເຂົ້າໄປບຸກໂຈມຕີ, ເພື່ອເຂົ້າໄປຍຶດຄອງ ແລະ ກໍກອບໂກຍເອົາຊັບພະຍາກອນຂອງປະເທດເຫຼົ່ານັ້ນ. ເວົ້າງ່າຍໆກໍຄືສະຫະລັດອາເມລິການັ້ນບໍ່ໄດ້ສົນນຳກົດໝາຍລະຫວ່າງປະເທດ ແລະ ກໍທີ່ສຳຄັນຄືບໍ່ໄດ້ສົນນຳກົດທີ່ຕົນເອງຕັ້ງຂຶ້ນ, ໂດຍສະເພາະແມ່ນກົດໝາຍລະຫວ່າງປະເທດ, ອົງການສະຫະປະຊາຊາດ, ອົງການປົກປ້ອງສິດທິມະນຸດ, ສານອາຍາລະຫວ່າງປະເທດ ອີ່ຫຍັງຕ່າງໆນີ້ ອາເມລິກາບໍ່ສົນ, ອາເມລິກາບໍ່ໄດ້ເຄົາລົບບັນດາອົງການເຫຼົ່ານີ້, ກົດໝາຍເຫຼົ່ານີ້ ອາເມລິກາບໍ່ສົນ, ລວມທັງການຄ້າການຂາຍນຳນະ ທ່ານຜູ້ຊົມ. ອາເມລິການີ້ພະຍາຍາມແຊກແຊງເຂົ້າກິດຈະການພາຍໃນ, ໂດຍສະເພາະທາງດ້ານການເມືອງ, ການທະຫານ, ຄວາມໝັ້ນຄົງ ອີ່ຫຍັງຕ່າງໆຂອງປະເທດອື່ນໆນະ ໄປທົ່ວໃນຂອບເຂດທົ່ວໂລກນັ້ນ, ກໍຍຸແຍ່ເຮັດໃຫ້ປະເທດນັ້ນປະເທດນີ້ ປະເທດເພື່ອນບ້ານນະ ຜິດຂ້ອງຕ້ອງຖຽງກັນ, ຍຸແຍ່ໃຫ້ເຂົາເຈົ້າໂຈມຕີກັນ, ຂ້າຟັນລັນແທງກັນ, ຍຸແຍ່ຂາຍອາວຸດຍຸດໂທປະກອນໃຫ້ບັນດາປະເທດເຫຼົ່ານັ້ນເອົາມາເຂັ່ນຂ້າກັນ. ທັງໝົດນີ້ອາເມລິກາຢາກໄດ້ຜົນປະໂຫຍດ, ເວົ້າງ່າຍໆເນາະ, ອາເມລິກາຢາກໄດ້ຜົນປະໂຫຍດຈາກຂໍ້ຂັດແຍ່ງເຫຼົ່ານັ້ນ, ຄືຍຸແຍ່ໃຫ້ໄຕ້ຫວັນຜິດຂ້ອງຕ້ອງຖຽງກັບປະເທດຈີນ, ທັງໆທີ່ວ່າໄຕ້ຫວັນກັບຈີນນີ້ ຄັນວ່າເວົ້າໄປແລ້ວນີ້ ພໍ່ແມ່ອັນດຽວກັນນັ້ນແຫຼະເນາະ, ໝາຍຄວາມວ່າຄົນຈີນເດ້. ແຕ່ວ່າອາເມລິກາກໍພະຍາຍາມຍຸແຍ່ໃຫ້ໄຕ້ຫວັນນີ້ຜິດຖຽງກັບປະເທດຈີນ, ອາເມລິກາພະຍາຍາມຍຸແຍ່ໃຫ້ຟີລິບປິນ, ເກົາຫຼີໃຕ້, ຍີ່ປຸ່ນ, ອອສເຕຣເລຍ, ຫວຽດນາມເນາະ ຜິດຖຽງກັບປະເທດຈີນ, ພະຍາຍາມຍຸແຍ່ຂາຍອາວຸດໃຫ້ບັນດາປະເທດເຫຼົ່ານີ້ເພື່ອໃຫ້ເກີດສົງຄາມເດ້. ຄັນວ່າເກີດສົງຄາມແລ້ວ ມັນກໍມີການໂຈມຕີກັນໄປມາ, ມີການຂ້າຟັນລັນແທງກັນ, ເຫັນບໍ່? ມີການເກີດແກ່ເຈັບຕາຍ, ເຫັນບໍ່? ອາເມລິກາບໍ່ໄດ້ຄຳນຶງເຖິງດອກເລື່ອງເຫຼົ່ານີ້. ອາເມລິກາພຽງແຕ່ຄຳນຶງເຖິງຜົນປະໂຫຍດຂອງອາເມລິກາ ທີ່ອາເມລິກາຈະໄດ້ຮັບຈາກຄວາມຂັດແຍ່ງເຫຼົ່ານີ້ ແລະ ໃກ້ໆບ້ານເຮົານີ້ກໍເຊັ່ນດຽວກັນເນາະ. ອາເມລິກາພະຍາຍາມຍຸແຍ່ໃຫ້ປະເທດໄທກັບປະເທດກຳປູເຈຍນີ້ນະ ຜິດຖຽງກັນ, ຍຸແຍ່ໃຫ້ປະເທດໄທກັບປະເທດພະມ້າຜິດຖຽງກັນເນາະ, ພະຍາຍາມໜູນຫຼັງໃຫ້ໄທນີ້ຍຸແຍ່ຊົນກຸ່ມນ້ອຍໃນປະເທດພະມ້າ ຜິດຖຽງກັນ ຫຼືວ່າໂຈມຕີກັນໄປມາລະຫວ່າງຊົນກຸ່ມນ້ອຍໃນປະເທດພະມ້າກັບພະມ້າເດ້, ມັນເປັນແນວນັ້ນເດ້. ກໍລວມທັງລາວພວກເຮົານຳ ທ່ານຜູ້ຊົມ. ອາເມລິກາກໍໃຊ້ສຳນັກຂ່າວຕ່າງໆ ໂດຍສະເພາະແມ່ນເອເຊຍເສລີນີ້ ກໍພະຍາຍາມໂຄສະນາທັບຖົມໂຈມຕີຍຸແຍ່ວ່າລາວເປັນແນວນັ້ນແນວນີ້ເນາະ, ລາວເປັນລະບອບຜະເດັດການ ລະເມີດສິດທິມະນຸດອີ່ຫຍັງຕ່າງໆນີ້ເນາະ, ຕ່າງໆນານາ. ແຕ່ວ່າພວກເຮົາລອງຍ້ອນກັບເຂົ້າໄປເບິ່ງໃນປະເທດສະຫະລັດອາເມລິກາເອງນະ ມັນເປັນແນວໃດ? ເລື່ອງການເຄົາລົບສິດທິມະນຸດກໍດີເນາະ, ເລື່ອງການຢູ່ດີກິນດີຂອງປະຊາຊົນກໍດີເນາະ, ມັນເປັນແນວໃດເນາະ? ເລື່ອງການເຄົາລົບກົດໝາຍລະຫວ່າງປະເທດ, ເລື່ອງສິດເສລີພາບ, ເລື່ອງສິດປະຊາທິປະໄຕອີ່ຫຍັງຕ່າງໆນີ້ ພວກທ່ານລອງໄປເບິ່ງດູ ໃນປະເທດສະຫະລັດອາເມລິກາເວລານີ້ມັນເປັນແນວໃດ? ຍັງມີການເຄົາລົບສິດທິມະນຸດຢູ່ບໍ່ເນາະ? ຍັງມີການເຄົາລົບສິດປະຊາທິປະໄຕຢູ່ບໍ່ເນາະ? ກໍລອງໄປລອງເບິ່ງເນາະ. ອັນນັ້ນຂ້າພະເຈົ້າຢາກເວົ້າຄືໃນນັ້ນເນາະ, ເພາະວ່າຢູ່ໃນສະຫະລັດອາເມລິກາ ເປັນຫຍັງຂ້າພະເຈົ້າຈຶ່ງເວົ້າແນວນັ້ນ? ກໍຍັງມີການລະເມີດສິດທິມະນຸດຢູ່, ໂດຍສະເພາະແມ່ນຄົນຜິວຂາວ, ຄົນຜິວດຳ, ຄົນເອເຊຍ, ຄົນຢູໂຣບ, ຄົນອາເມລິການີ້ ໂອ້ຍ ແບ່ງແຍກສີຜິວກັນຢ່າງຊັດເຈນ, ມີການລັດຂ້າຟັນລັນແທງກັນ, ມີການຍິງກັນ, ມີການ ອີ່ຫຍັງກໍເອີ້ນວ່າໃຊ້ຄວາມຮຸນແຮງຕໍ່ກັນນີ້ ອຶກກະທຶກນຶກນອງ. ສິ່ງເຫຼົ່ານີ້ລັດຖະບານອາເມລິກາບໍ່ເຄີຍອອກມາເປີດເຜີຍຕໍ່ເວທີໂລກວ່າ ອາເມລິການີ້ ຢູ່ໃນອາເມລິການີ້ມັນເປັນແນວນັ້ນແນວນີ້ບໍ່ເນາະ, ແຕ່ວ່າອາເມລິການີ້ຈະພະຍາຍາມເນັ້ນໄປທີ່ຕ່າງປະເທດຫຼາຍກວ່າເນາະ, ອັນນັ້ນມັນເປັນແນວນັ້ນເດ້. ເພາະສະນັ້ນ ສິ່ງໃດທີ່ອາເມລິກາມີຜົນປະໂຫຍດ ບໍ່ວ່າຈະເປັນສົງຄາມກັບປະເທດຕ່າງໆໃນຂອບເຂດທົ່ວໂລກ ແລະ ກໍ່ໃຫ້ເກີດຄວາມສູນເສຍປານໃດກໍແລ້ວແຕ່ ອາເມລິກາກໍບໍ່ສົນເນາະ, ອາເມລິກາຈະເຮັດທັນທີ ເຫັນບໍ່? ເພາະສະນັ້ນ ສິ່ງທີ່ນັກການເມືອງຍິງຂອງຊາວສະເປນຄົນນີ້ໄດ້ອອກມາກ່າວຕໍ່ສຳນັກຂ່າວວ່າ ອາເມລິການັ້ນເປັນໄພຄຸກຄາມຕໍ່ມວນມະນຸດໂລກ ກັບອິດສະຣາເອວນັ້ນເປັນໄພຄຸກຄາມຕໍ່ມວນມະນຸດໂລກນັ້ນ ລາວເວົ້າຈິງເດ້ທ່ານຜູ້ຊົມ, ແມ່ນຄວາມລາວເປະເລີຍ ບໍ່ມີຜິດເນາະ. ຖ້າວ່າບໍ່ມີອາເມລິກາ ບໍ່ມີອິດສະຣາເອນໃນໂລກນີ້ນີ້ ໂອ້ ມວນມະນຸດໃນໂລກນີ້ນະ ຄືຊິຢູ່ກັນແບບສະຫງົບສຸກ ແລະກໍມີຄວາມສຸກ. ຂ້າພະເຈົ້າຄິດວ່າແນວນັ້ນ ທ່ານຜູ້ຊົມ. ແລະທ່ານຜູ້ຊົມເດ ຄິດເຫັນແນວໃດ? ຄິດເຫັນແບບດຽວກັບນັກການເມືອງຂອງສະເປນບໍ ຫຼືວ່າຄິດເຫັນໃນທາງກົງກັນຂ້າມກັນ? ເຮົາລອງມາແລກປ່ຽນຄວາມຄິດຄວາມເຫັນນຳກັນລອງເບິ່ງ ທ່ານຜູ້ຊົມ. ສະບາຍດີ.